ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມເຊົ້າໆທຸກຄົນ. ວັນນີ້ກໍຄືບອມຕາກະຊິມາຕໍ່ EP 2 ພີ່ນ້ອງ. ມື້ນີ້ກໍຄືເຮົາໄປສົ່ງສະການໃນຢູ່ທີ່ບ້ານແກ້ງອາລ້ອງ ເມືອງນອງ ແຂວງສະຫວັນນະເຂດທຸກຄົນ. ບອມຕາກໍຊິໄດ້ຕໍ່ຄລິບແຕ່ມື້ວານນີ້ພີ່ນ້ອງ. ອັນນີ້ແມ່ນເຮົາກໍຊິໄດ້ກະກຽມປະມານເວລາ 7 ໂມງຕອນເຊົ້າເລີຍທຸກຄົນ ເພາະວ່າເຮົາກໍຊ່ວງນີ້ກໍຊ່ວງໃນໜ້າຝົນ ເຮົາກໍເລີຍກະກຽມໄປສົ່ງສະການຕັ້ງແຕ່ເຊົ້າໆເດີທຸກຄົນ. ຈັ່ງໃດກໍບອມຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມໄປອັບເດດປະເພນີສົ່ງສະການຂອງຊົນເຜົ່າບຣູມັງກອງ ໝູ່ບ້ານແກ້ງອາລ້ອງ. ເອົາ ຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ຕອນນີ້ກະຊາວໝູ່ບ້ານເຂົາເຈົ້າກໍຊິໄດ້ກະກຽມເດີທຸກຄົນເດີ ຊິໄດ້ກະກຽມ ກະຊິໄດ້ສົ່ງສະການ. ທາງຊາວໝູ່ບ້ານເຂົາເຈົ້າກະບໍ່ໄດ້ນອນບໍ່ໄດ້ຫຼັບເດີທຸກຄົນເອີຍ ຢູ່ສົດແຈ້ງເລີຍໃນຈຸດນີ້ ເພາະວ່າຝົນກະຊິຕົກຕະຫຼອດເລີຍພີ່ນ້ອງເອີຍ. ກໍເລີຍເຮົາກະສົ່ງສະການແຕ່ເຊົ້າໆເລີຍມື້ນີ້ທຸກຄົນເອີຍ. ເພາະວ່າສົ່ງສະການນີ້ກໍຄືເຮົາຂ້າມໄປໃນໝູ່ບ້ານກໍບໍ່ໄດ້ເດີທຸກຄົນ ຕ້ອງໄປນອກຈາກໝູ່ບ້ານຈຶ່ງໄດ້ພີ່ນ້ອງ. ມັນເປັນແບບຕາມຄວາມເຊື່ອແຕ່ລະປະເພນີຂອງຊົນເຜົ່າມັງກອງບ້ານເຮົາ. ຄັນຄົນທີ່ຈາກໄປໃນເຮືອນໃນຊານກໍຄືໄປໃນກາງບ້ານໄດ້. ອັນນີ້ແບບຄົນຈາກໄປຕາມປ່າຕາມດອງກໍເລີຍ ເຂົາເຈົ້າກໍບໍ່ໃຫ້ເຂົ້າບ້ານທຸກຄົນເດ້. ມັນເປັນຕາມຄວາມເຊື່ອແບບໂບລານ ລຸ້ນປູ່ຍ່າຕາຍາຍແຕ່ກີ້ພີ່ນ້ອງ. ຕອນນີ້ຊາວບ້ານກໍຊິຊ່ອຍກັນລະເລັກລະນ້ອຍແລ້ວທຸກຄົນເດ້. ເຂົາເຈົ້າກໍບໍ່ໄດ້ໃຊ້ລົດເດ້ພີ່ນ້ອງ ມີແຕ່ຫາບຢ່າງດຽວເດ້ທຸກຄົນ. ໃຜໆກໍຊິຊ່ອຍເລັກໆນ້ອຍໆແບບນີ້ລະພີ່ນ້ອງ. ສົ່ງສະການແຕ່ເຊົ້າເລີຍເນາະມື້ນີ້ເນາະ. ແມ່ນ. ໄປຂຸດຂຸມເລີຍບໍ່? ຂຸດແລ້ວ. ໂດຍ ຫາກະມາ ຫາກະມາ. ໂດຍ ຫາກະມາແຕ່ຂຸດຂຸມເລີຍ. ເອົາ ທຸກຄົນ ຝາກກົດຕິດຕາມຊ່ອງບ່າວດົງສະຫວັນນີ້ເດີ ບ່າວດົງຊົນນະບົດເນາະ. ແມ່ນ. ບ່າວດົງຊົນນະບົດລາວ ທຸກຄົນ ຝາກກົດຕິດຕາມນີ້ເດີພີ່ນ້ອງເອີຍ. ອັນນີ້ຄືທາງຊາວໝູ່ບ້ານ ເຂົາເຈົ້າກໍຊິໄດ້ເອົາໄມ້ຊິມາຫາບທຸກຄົນເອີຍ ແບບບໍ່ໄດ້ໃຊ້ລົດເດ້. ອັນນີ້ທາງຊາວໝູ່ບ້ານເຂົາເຈົ້າກໍບໍ່ຖິ້ມບໍ່ປະກັນທຸກຄົນ ບໍ່ວ່າຈະເປັນທາງເຖົ້າແກ່ແນວໂຮມ ຜູ້ໃຫຍ່ບ້ານ ເຂົາເຈົ້າກໍຊິໄດ້ນຳພາເດ້ ນຳພາພີ່ນ້ອງປະຊາຊົນໃນໝູ່ບ້ານ. ແບບເຮົາກະຊິຫາບເອົາແບບນີ້ແຫຼະທຸກຄົນ ຊິໃຊ້ລົດມັນກະຊິບໍ່ໄດ້ລະພີ່ນ້ອງ ເພາະວ່າຊ່ວງນີ້ກະຊ່ວງໃນໜ້າຝົນ. ອັນນີ້ຄືຜູ້ໃຫຍ່ບ້ານເພິ່ນກະນຳພາຊາວບ້ານ ອ້າຍນ້ອງເຮົາ ໃຫ້ຊ່ອຍກັນລະທຸກຄົນ ຄັນບໍ່ຊ່ອຍກະບໍ່ວິດຮີດເດ້. ເອົາ ຕອນນີ້ເຮົາກະຊິໄດ້ກະກຽມແລ້ວເດີທຸກຄົນເດີ. ບາງຄົນກະຊິໄດ້ເຢັນເຫຼົ້າ ມັນເປັນຕາມປະເພນີບ້ານເຮົາເດ້. ອັນນີ້ຄືອ້າຍຄົນທີ່ຈາກໄປ ເພິ່ນກະໄປກ່ອນ ເພາະວ່າຊ່ວງນີ້ກະຊ່ວງໃນໜ້າຝົນ ເຮົາກະສົ່ງສະການ ມັນກະຊິລຳບາກແດ່. ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາ ຄັນບໍ່ເຮັດມັນກະບໍ່ເປັນເຫດ ເພາະວ່າເຮົາກະສົ່ງໃຫ້ມັນແລ້ວ. ຕອນນີ້ກະປະມານ 7 ໂມງທຸກຄົນ 7 ໂມງຕອນເຊົ້າ ໃກ້ຊິຮອດ 8 ໂມງ. ເອົາ ຕອນນີ້ເຮົາກະຊິໄດ້ເຂົ້າປ່າຊ້າເລີຍເດີທຸກຄົນເດີ. ເຮົາເຂົ້າໝູ່ບ້ານບໍ່ໄດ້ ເຮົາຕ້ອງໄປນອກໝູ່ບ້ານ. ໄປນຳກັນຄັບພີ່ນ້ອງ. ຕອນນີ້ແມ່ນເຮົາກະຊິໄດ້ເຂົ້າປ່າຊ້າທຸກຄົນ. ຈຸດນີ້ກະແມ່ນໝົດເດ້ພີ່ນ້ອງ ແມ່ນໝົດເດ້. ແຕ່ລະຄົນຈາກໄປໃນໝູ່ບ້ານ ເຮົາກໍຕ້ອງສົ່ງໃນປ່າຊ້າແບບນີ້ຕະຫຼອດເລີຍທຸກຄົນ. ເປັນຕາມປະເພນີຂອງຊົນເຜົ່າບຣູມັງກອງ ບ້ານແກ້ງອະລອງ ເມືອງນອງທຸກຄົນເດີ. ອັນນີ້ກໍແມ່ນໝົດບໍ່? ມື້ນີ້ຝົນຕົກແນ່ທຸກຄົນເດີ. ເອົາ ຕອນນີ້ກະຊາວໝູ່ບ້ານກະມາຫຼາຍໆຄົນ ມາຂົນເຄື່ອງຂອງອີ່ຫຍັງຕ່າງໆທຸກຄົນ ເພາະວ່າເຄື່ອງຂອງຄົນທີ່ຈາກໄປ ເຂົາເຈົ້າກະຕ້ອງຂົນໄປສົ່ງຈຸດນີ້ໝົດເດ້ ເປັນຕາມປະເພນີບ້ານເຮົາ. ນີ້ທຸກຄົນ ທີມງານຊຸມເຮົາ ບ່າວຄົນຕາທຸກຄົນ. ສະຫວັດດີຄັບ. ຝົນກະຊິຕົກອີກທຸກຄົນເອີຍ ໂອ້ຍ ລຳບາກເລີຍພີ່ນ້ອງ ລຳບາກທັງຊາວບ້ານແກ້ງອາລ່ອງບ້ານເຮົາເລີຍທຸກຄົນເດ້. ແຕ່ທັງຊາວໝູ່ບ້ານນີ້ເບິດ ແຕ່ລະຄອບຄົວ ແຕ່ລະຄົນເຂົາເຈົ້າມາໝົດເລີຍທຸກຄົນເດ້ ບໍ່ຖິ້ມບໍ່ປະກັນເດ້ພີ່ນ້ອງ. ໃຫ້ຂອບໃຈ ຂອບໃຈ ຂອບໃຈ ຕະນັງ. ອັນນີ້ກະມັນເປັນຕາມຄວາມເຊື່ອບ້ານເຮົາທຸກຄົນ. ຖ້າໃຜໆມາກະຄືຕ້ອງເອົາຟືນ ແລ້ວກະມາເອົາໄວ້ຢູ່ໃນກົກໄມ້ລະພີ່ນ້ອງເອີຍ. ແບບໄມ້ແຫ້ງກະຈະເປັນສາມ ໄມ້ເປັນກະຈະເປັນສີ່ທຸກຄົນ. ເຂົາເຈົ້າເອົາຄູ່ຂີ່ກັນພີ່ນ້ອງ ມັນເປັນຕາມປະເພນີບ້ານເຮົາ. ເວລາເຮົາໄປປ່າໄປດົງກະຄືເຮົາໄດ້ພໍ້ຄົນ ຫຼືວ່າໄດ້ພໍ້ທັງຊາວໝູ່ບ້ານ ເວລາເຮົາເກີດອຸບັດຕິເຫດທຸກຄົນ ເຮົາເອົາຟືນແບບນີ້ເດ້ພີ່ນ້ອງ. ຕອນນີ້ເຂົາເຈົ້າກະກຳລັງກະກຽມທຳພິທີໄປສົ່ງ ຄືຈຸດນີ້ລະພີ່ນ້ອງ ບອກດິນດອນຕອນຫຍ້າໃຫ້ຮູ້ນຳກັນທຸກຄົນເດ້. ທາງນີ້ກໍຄືຂໍເລກ ເລກຫຍັງມື້ນີ້ທຸກຄົນ? ຕອນນີ້ເພິ່ນກະຊິໄດ້ຈຳຮີດກ່ອນທຸກຄົນ. ແມ່ນເຄີຍກົກ ຫຼືວ່າເຄີຍກາງ ຊິໄດ້ມາເປີດມື້ນີ້ທຸກຄົນເດ້. ຕ້ອງອະນຸຍາດຖາມກ່ອນເດ້ ແບບເຮົາກະເປີດໄປເລີຍມັນກໍບໍ່ໄດ້ເດ້ທຸກຄົນເດ້. ເອົາ ທຸກຄົນ ຕອນນີ້ກໍຄືເພິ່ນກໍຊິໄດ້ຮັບຮູ້ແລ້ວພີ່ນ້ອງເອີຍ. ເພິ່ນກໍຊິໄດ້ຮັບຮູ້ແບບ ຕອນນີ້ເຂົາເຈົ້າກໍຊິໄດ້ລົງກະກຽມ ກໍຊິໄດ້ເປີດແລ້ວ ກໍຄືເຮົາກໍຊິໄດ້ຟັງເລີຍທຸກຄົນ. ທຸກຄົນ ຕອນນີ້ກໍຄືຊາວບ້ານແກ້ງອາລ້ອງເຂົາເຈົ້າກະກຳລັງກະກຽມຟັງແລ້ວທຸກຄົນເດ້. ມັນເປັນຕາມປະເພນີບ້ານເຮົາເດ້ພີ່ນ້ອງເດ້. ບ້ານເຮົາກະບໍ່ໄດ້ເຜົາ ມີແຕ່ຟັງຢ່າງດຽວ ມີຟັງຢູ່ປ່າຊ້າຢ່າງດຽວທຸກຄົນ. ມື້ນີ້ຫຼາຍຄົນເຂົາເຈົ້າມາກະທັງສາມໝູ່ບ້ານ ບໍ່ວ່າຈະເປັນຜູ້ຍິງຜູ້ຊາຍກໍມາໄດ້ໝົດພີ່ນ້ອງ. ເພາະວ່າຊ່ວງນີ້ກໍຊ່ວງໃນໜ້າຝົນ ຝົນກໍກຳລັງຊິຕົກທຸກຄົນເດ້. ຝົນກຳລັງຊິຕົກແດ່ ມັນກໍຊິລຳບາກ ກໍເລີຍຊາວບ້ານກໍເຮັດໃຫ້ມັນວິດຕາມປະເພນີທຸກຄົນ. ຄັນບໍ່ໄດ້ເຮັດກໍຄືມັນກໍຊິບໍ່ໄດ້. ບາງຄົນກໍບໍ່ເຂົ້າໃຈວ່າເປັນຫຍັງເຂດຊົນນະບົດບ້ານເຮົານີ້ຄືບໍ່ໄດ້ເຜົາ. ບ້ານເຮົານີ້ມີແຕ່ຟັງຢ່າງດຽວທຸກຄົນເດ້. ຄັນຊິເຜົາກໍບໍ່ໄດ້ອີກພີ່ນ້ອງ. ຕອນນີ້ຊາວບ້ານກຳລັງຊິເອົາດິນມາຝັງແລ້ວພີ່ນ້ອງ. ອາເທດ ອາເທດ. ເອົາ ທຸກຄົນ ຕອນນີ້ກະຊິແລ້ວເດີທຸກຄົນ ເຮົາກະຊິໄດ້ເຮັດແບບມຸງຫຼັງຄາທຸກຄົນເດີ. ຊາວບ້ານກໍຍັງບໍ່ເມືອເດ້ ມາມື້ນີ້ຫຼາຍຄົນເລີຍ. ຕອນນີ້ກະຊິແລ້ວເດີພີ່ນ້ອງເອີຍ ແບບເຮົາກະຊິໄດ້ສົ່ງສະການທັງສາມໝູ່ບ້ານ ຊາວບ້ານແກ້ງກະລອງ ກະປະມານສ່ຳນີ້ລະພີ່ນ້ອງ ເຮົາກະຊິໄດ້ອອກຈາກປ່າຊ້າກ່ອນ. 78 ນາທີນະຄັບ ເອົາໄປຖ່າຍ. ເອົາ ທຸກຄົນ ສຳເລັດແລ້ວເດີພີ່ນ້ອງເອີຍ. ຕອນນີ້ເຮົາກໍຊິໄດ້ອອກຈາກປ່າຊ້າເລີຍ. ເອົາ ທຸກຄົນ ບອມຕາກໍຊິໄດ້ປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ມື້ນີ້ບອມຕາກໍບໍ່ມີຫຍັງຫຼາຍເດີທຸກຄົນ ຊິພາ FC ໄປຕິດຕາມຮັບຊົມແບບເຮົາສົ່ງສະການໃນໝູ່ບ້ານແກ້ງອາລ່ອງ. ມື້ນີ້ເຮົາກໍຊິໄດ້ອອກຈາກປ່າຊ້າກ່ອນ ແບບສາເຫດຄົນທີ່ຈາກໄປກໍຄືສາເຫດເພິ່ນກໍຊິໄດ້ເຮັດໄຮ່ເຮັດສວນຕາມຕີນພູເຂົາດຳລົງຊີວິດ ເພິ່ນກໍຊິໄປນອນປ່າທຸກຄົນ ແລ້ວກໍຫາຢູ່ຫາກິນ ໄປກັບດັບ ແລ້ວກໍເພິ່ນກໍຊິໄປຢ້ຽມຢາມ ໄປຢາມກັບທຸກຄົນ ແລ້ວກໍເພິ່ນກໍຊິໄດ້ຂ້າມແມ່ນ້ຳເຊ ກໍຄືເພາະວ່າຊ່ວງນີ້ກໍຊ່ວງໃນໜ້າຝົນ ກໍເລີຍມັນກໍມີກະແສນ້ຳມັນໄຫຼແຮງ ກໍເລີຍເພິ່ນກໍຊິໄດ້ຂ້າມ ກໍເລີຍນ້ຳພັດ ກໍເລີຍເພິ່ນກໍໄດ້ຕົກຈາກນ້ຳ ຕົກຈາກນ້ຳທຸກຄົນ ກໍເລີຍຫົວກໍທັບໃສ່ກ້ອນຫີນ ຫົວແຕກທຸກຄົນ ກໍເລີຍເພິ່ນກໍຊິໄດ້ແບບເກີດອຸບັດຕິເຫດຈາກໄປແບບນີ້ທຸກຄົນ. ເຮົາກໍເລີຍແບບສົ່ງສະການແບບບໍ່ໄດ້ເຂົ້າໝູ່ບ້ານ ກໍບໍ່ໄດ້ເຮັດງານລະປຶບເດ້. ຕອນນີ້ບອມຕາກໍຊິໄດ້ປິດຄລິບໄວ້ສ່ຳນີ້ກ່ອນທຸກຄົນ. ຕອນນີ້ຊາວບ້ານກໍເຂົາເຈົ້າກໍຊິໄດ້ກະກຽມກິນເຂົ້າກິນນ້ຳ ຢູ່ໃນທີ່ໂຮງຮຽນບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດທຸກຄົນເອີຍ. ມື້ນີ້ກໍຂໍສະແດງເສຍໃຈນຳຄອບຄົວທີ່ສູນເສຍຈາກໄປມື້ນີ້. ທາງຊາວໝູ່ບ້ານເຂົາເຈົ້າກໍບໍ່ໄດ້ນອນແຕ່ມື້ຄືນນີ້ທຸກຄົນເອີຍ ຕ້ອງມາງານໃນຈຸດນີ້ລະພີ່ນ້ອງເອີຍ. ທາງຊາວໝູ່ບ້ານບໍ່ຖິ້ມບໍ່ປະກັນ ຮັກແພງກັນ ສົ່ງສະການກໍສົ່ງສະການໄປນຳກັນແບບນີ້ລະພີ່ນ້ອງ ທາງຊາວໝູ່ບ້ານ. ອັນນີ້ສົ່ງສະການຕັ້ງແຕ່ເຊົ້າໆເລີຍ. ເອົາ ບອມຕາກໍຊິໂຈະໄວ້ສ່ຳນີ້ກ່ອນພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີທຸກຄົນເອີຍ. ຄລິບໜ້າກໍພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບ້ານສວນເດີ ໄປກັນເດີທຸກຄົນ.